ໄປຢູ່ຈີນນະຄັບຂອງເຮົາ ທີ່ຈະທຳການແຂ່ງຂັນນັດທີສອງ ລຸ້ນອາຍຸບໍ່ເກີນ 10 ປີເຈົ້າ. ເຮົາທຳການແຂ່ງຂັນຢູ່ທີ່ຊຽງໄຮ້ ຕອນນີ້ອາກາດໜາວແຮງຫຼາຍເຈົ້າ. ນ້ອງໆເຮົາຈະເຮັດໄດ້ຫຼືບໍ່ນັດທີສອງ? ຂອບໃຈຈາກອຸດົມໄຊເຈົ້າ ທີ່ຕິດຕາມເພຈ ແລະ ການໄລຟ໌ສົດຂອງເຮົາ. ຢ່າລືມກົດໄລກົດແຊອອກໄປ ເພື່ອໃຫ້ເປັນກຳລັງໃຈໃຫ້ນ້ອງໆເຈົ້າ. ແມັບຊີເຂົ້າໄປ. ຕອນນີ້ລວມພົນກຳລັງໃຈຂອງ WG ນະຄັບເຮົາ. ເນັ່ງໆເລີຍ ເນັ່ງໂຕເລີຍ. ຂອບໃຈ 114 ຄົນຕອນນີ້ ທີ່ຮັບຊົມການແຂ່ງຂັນຂອງ WG ນະຄັບຂອງເຮົາຢູ່ທີ່ຊຽງໄຮ້ ລຸ້ນອາຍຸບໍ່ເກີນ 10 ປີເຈົ້າ. ຕອນນີ້ເປັນນັດທີສອງທີ່ຈະທຳການແຂ່ງຂັນ. ຕອນນີ້ເຮົາຢູ່ທີ່ ສປ ຈີນເຈົ້າ ຢູ່ທີ່ຊຽງໄຮ້. ຕອນນີ້ WG ນະຄັບຂອງເຮົາຈະເປັນຝ່າຍເລີ່ມເຄຍກ່ອນເຈົ້າ. ລັກກີ້ເຄຍບານມາ. ເຮີ້ຍ ອອກ ອອກ ອອກ. ຂໍໂທດເນາະ ມີການຂັດຂ້ອງຜິດພາດໜ້ອຍໜຶ່ງເຈົ້າ. ຕອນນີ້ໄປທີ່ຄູ່ຕໍ່ສູ້ ທີ່ໄດ້ບານ. ນາຍໄດ້ບານ ນາຍກະຊາກມາ ຢູ່ທີ່ພິກ ຢູ່ທີ່ນາຍ ນາຍໄດ້ບານ ນາຍຍິງໄກບໍ່? ຍິງໄກນີ້ເປັນປະຕູໄປແລ້ວ! ໂກ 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 1 ປະຕູຕໍ່ 0 ເຈົ້າ. ຟີຍິງບານໄປແລ້ວ ເປັນຟີຄັ້ງໜຶ່ງທີ່ຍິງບານນຳຄູ່ຕໍ່ສູ້ໄປເວລາ 2 ນາທີ. ບານເຄຍບານມາຂອງຄູ່ຕໍ່ສູ້ ໄປທີ່ແດນຫຼັງ ຍິງໃສ່ເລີຍ ລັກກີ້ເອົາເລີຍ ລັກກີ້ຈະເຂົ້າບານຫຼືບໍ່? ນີ້ ລັກກີ້ກຽມ ບານຄຸກຄິກຢູ່ໜ້າປະຕູ ຟີຢູ່ທີ່ນາຍ ຟີໄດ້ບານມາ ຟີເຈົ້າຂອງບານຫຼືບໍ່? ບານຢູ່ທີ່ຄູ່ຕໍ່ສູ້ ຍັງເຂົ້າບານຢູ່ ໄດ້ບານຫຼືບໍ່? ໄດ້ບານສະກັດອອກມາ ໄດ້ບານໂຍນຂອງຄູ່ຕໍ່ສູ້ ເນັ່ງໂຕ ເນັ່ງໂຕໄວ້ ໄດ້ບານທຸ່ມ ບານທຸ່ມມາ. ລັກກີ້ ລັກກີ້ ຢູ່ທີ່ ຍິງລູກນີ້ເຂົ້າຫຼືບໍ່? ໂອ້ ສະກັດມາເປັນບານຕັ້ງເຕະຂຶ້ນມາຂອງຄູ່ຕໍ່ສູ້. ບານຕັ້ງເຕະຈາກປະຕູຂຶ້ນມາ ເຕະຍາວຂຶ້ນມາ ຢູ່ທີ່ພິກ ພິກໄດ້ບານມາ ພິກຈະສົ່ງໃຫ້ທີ່ນາຍ ຟີ ໂອ້ ຂໍໂທດເຈົ້າ ຢູ່ທີ່ ໂອ້ ເປັນບານ ບານຟາວທາງໃດເນາະ? ຄູ່ຕໍ່ສູ້ເກີດອາການບາດເຈັບເນາະ ເປັນບານ ຈະຍ້ອນບານຄືນໃຫ້ WG ນາຄາຂອງເຮົາບໍ່? ເປັນບານຍ້ອນບານໃຫ້ ຢູ່ທີ່ນາຍ ນາຍໄດ້ບານໄປ ສົ່ງໃຫ້ຟີ ຟີສົ່ງໃຫ້ພິກອີກ ພິກກະຊາກໄປສົ່ງໃຫ້ລັກກີ້ ອູ້ ແທງເຂົ້າໄປໃນເກີນໄປ ໄປວານຈັບໄດ້ຂອງຄູ່ຮັກສາປະຕູ ຄູ່ຮັກສາປະຕູເຕະຍາວຂຶ້ນມາ. ປັ່ນຍາວຂຶ້ນໄປ ປິດໄປບານ ບານເສຍໃຫ້ທີ່ຄູ່ຕໍ່ສູ້. ສີ ໄປທີ່ນາຍ ນາຍກະຊາກຂຶ້ນມາ ນາຍກະຊາກຂຶ້ນມາ ສົ່ງໃຫ້ລັກກີ້ຫຼືບໍ່ ນາຍກະຊາກໄປເອງ ສົ່ງໃຫ້ຟີ ຟີຍິງໄວ້ ຟີຍິງນີ້ຕິດເຊບ ຊ້ຳນີ້ລຽບຮ້ອຍ ໂກ ເປັນບານນຳໄປແລ້ວ 2 ປະຕູຕໍ່ 0. ທັນວາຍິງເນາະ ເປັນລູກຂອງທັນວາຍິງເຈົ້າ. ໂດຍ ໂດຍ. ກິນເຄື່ອງສະຫຼັບ ບໍ່ເປັນຫຍັງ ໄລ່ຕະຫຼອດໄງ. ຕາວັນບີບຂອງ ຕ້ອງເອົາອັນແຂງ ເອົານ້ຳປາປະກົບຊິເຊົາ. ຕາວັນເຄຍອອກ. ຢາບໍ່ຊ່ອຍ ຢາແມ່ນ ຢາບໍ່ຊ່ອຍ. ໂອ້ ຕອນນີ້ໜາວແຮງເນາະ ຕອນນີ້ເຂົາເຈົ້າຊຸມໃຫ້ບໍ່ໄດ້ແລ້ວເນາະ ໜາວແຮງແລ້ວ. ຢ່າລືມກົດໄລກົດແຊ ຂອບໃຈ 199 ຄົນ ຢູ່ທີ່ 200 ຄົນເນາະ. ຢ່າລືມກົດໄລກົດແຊເປັນກຳລັງໃຈໃຫ້ນ້ອງໆ WUG ນາຄາຂອງເຮົາ. ຕອນນີ້ເຮົາສະກໍຂອງເຮົານຳໄປແລ້ວ ທີ່ 2 ປະຕູຕໍ່ 0. ມາທີ່ພີກ ພີກມາ ພີກກະຊາກ ໂອ້ຍ ບານເສຍໄປ ບານຢູ່ທີ່ຄູ່ຕໍ່ສູ້. ເຮົາຈະຍາດບານຂຶ້ນມາ ແທງມາ ບໍ່ວິດ ທັນວາ ຢູ່ທີ່ນີ້ ຢູ່ທີ່ຟີ. ຟີມາທີ່ອາຊີ ອາຊີ ອອກໄປທີ່ນາຍ ນາຍຫັກມາແດນກາງ ແທງໃຫ້ທີ່ຊີ ໄປທີ່ຟິກ ຟິກກະຊາກມາ ແທງໃຫ້ກັບທັນວາ ທັນວາຈະໄດ້ບໍ່ ທັນວາສົ່ງໃຫ້ທີ່ນາຍ ຟິກ ໂອ້ ໂຕນີ້ໂຄດຢືນບັງເນາະ. ເປັນບານໂຍນຂອງນາຍ ນາຍສົ່ງໃຫ້ຟີໄດ້ບໍ່? ຢູ່ທີ່ຟິກ ຟິກສົ່ງໃຫ້ຟີ ຟີຈະຍິງບໍ່? ຟີຈະຍິງຫຼືບໍ່? ຍິງ ໂອ້ຍ ຍິງຄ່ອຍເກີນໄປ. ເປັນຫຍັງຫວະ? ດຽວຊູມຍາກ. ຢູ່ທີ່ຟິກ ຢູ່ທີ່ຊີ ຟີ ຟິກໄປບໍ່ໄດ້. ເອົານ້ຳ ຕ້ອງເອົານ້ຳກ້ອນ ເອົານ້ຳກ້ອນໂປະເອົາຫັ້ນນະ ມັນຊິເຊົາ. ຢາກໍບໍ່ອັນນັ້ນ ເພາະວ່າ ຍິງນີ້ລຽບຮ້ອຍໄປແລ້ວ 2 ປະຕູຕໍ່ 0. ດຽວເອື້ອຍອອກຈາກບ່ອນນີ້ຊິເອົາໃຫ້. ຕອນນີ້ WUG ນາຄາຂອງເຮົານຳໄປແລ້ວ 2 ປະຕູຕໍ່ 0 ເຈົ້າ. ສາມເຫ ລອ? 2 ປະຕູຕໍ່ 0 ແລ້ວ. ຢ່າລືມກົດໄລກົດແຊອອກໄປ ເພື່ອເປັນກຳລັງໃຈໃຫ້ນ້ອງໆ WUG ນາຄາຂອງເຮົາ. ຕອນນີ້ເປັນບານເຄຍຂອງພວກຄູ່ຕໍ່ສູ້ ເຄຍບານ ຍິງໄກລູກນີ້ ຊີຈັບບານແບບງ່າຍໆ ອອກໄປທີ່ທັນວາ ທັນວາອອກທີ່ ສະກໍຕອນນີ້ 3 ປະຕູຕໍ່ 0 ນະເຈົ້າ. ຂຶ້ນໜ້າອາຊີ ປ່ຽນໄປ ເບິ່ງໝູ່ນະ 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 ເອັຟຊີກັນ ເບິ່ງໝູ່ກັນ. ໜາວ ໜາວແຮງນີ້ ຈົນມືຄ້າງ ສັ່ນໝົດແລ້ວເຈົ້າ. ຊັກຊ້າໜ້ອຍໜຶ່ງ ຂໍໂທດຂໍອະໄພເດີແຟນໆທຸກ. ນາຍ ນາຍຊາກຂຶ້ນໄປ ນາຍລາກຂຶ້ນໄປ ນາຍຂຶ້ນໄປຄົນດຽວ ຈະຍິງໄດ້ຫຼືບໍ່ຍິງ? ໂອ້ຍ ຍິງຈົນໜ້າເສຍດາຍ. ປັນຍາຍັງຄົງສູ້ ເປັນການລ້ຳໜ້າຂອງຄູ່ຕໍ່ສູ້. ເປັນການລ້ຳໜ້າເນາະ. ຜູ້ໃດຍາວແມ່ ໄປ ໄປ. ຊີ ຊີສົ່ງໃຫ້ລັກກີ້ ບານລ້ຳໜ້າອີກແລ້ວ ລັກກີ້ລ້ຳໜ້າ. ເປັນວ່ານັກເຕະ ຕອນນີ້ 3 ປະຕູຕໍ່ 0 ແລ້ວເຈົ້າ. ບານສາດຍາວຂຶ້ນມາ ໄປທີ່ພິກ ພິກກະຊາກຂຶ້ນໄປ ແທງເຂົ້າໃຫ້ ໂກ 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 ຍິງໄປອີກແລ້ວ. 4 ປະຕູຕໍ່ 0 ເຈົ້າ ນຳຂຶ້ນໄປອີກແລ້ວຂອງ ຟຣີຍິງໄປແລ້ວເຈົ້າ. U12 ມັນເຕະ 10 ໂມງເຈົ້າ 10 ໂມງຂອງລາວເຮົາເດີ. ແທນເດີ. ໂດຍ ນ້ອງກອນແມ່ເຮົາໃນຫ້ອງເດີ 2049. ຈົບນັດນີ້ລະເອື້ອຍເຮັດໃຫ້ເລີຍ. ໂດຍ. ມັນກໍປວດເລີຍ ສະຫງັດໃສ່ກັນເລີຍຕອນນີ້. ເຈົ້າ ຕອນນີ້ນັດທີສອງເຮົາເຕະກັບທີມຖົງຫຼຽວນະເຈົ້າ. ຖົງຫຼຽວ 4 ປະຕູເດີ. ບາດໄປທີ່ດ້ານຫຼັງຂອງຄູ່ຕໍ່ສູ້ ຍິງໄດ້ ໂອ້ ອອກຂ້າງ. ເປັນວ່າຕັ້ງເຕະຈາກຄູ່ຕໍ່ສູ້. ຕອນນີ້ທາງ WG ນາຄາເຮົາມີການປ່ຽນໂຕແລ້ວເຈົ້າ ຈະປ່ຽນໃຜອອກ ວ່າຍັງຕັ້ງເຕະຂອງຄູ່ຕໍ່ສູ້ຢູ່ ປ່ຽນຟຣີອອກ ແລ້ວເອົາມັງກອນເອມບາເປ້ເຂົ້າໄປ ສາຍາຂອງເຮົາເອມບາເປ້ເນາະ. ຕິດມັງກອນ ມັງກອນໃນບ້ານສົ່ງໃຫ້ພິກ ພິກກະຊາກລາກຍາວຂຶ້ນໄປ ສົ່ງໃຫ້ທີ່ມັງກອນ ມັງກອນຈະໄດ້ຫຼືບໍ່? ໂອ້ ເຫັນວ່າເດນະຕອນນີ້ ໄປບ້ານ ອອກຂ້າງອອກໄປ. ບ້ານ WG ຂໍອະນຸຍາດບ້ານໄດ້ມາ ສົ່ງໃຫ້ທີ່ ກອງທີມມັງກອນ ມັງກອນສາດຍາວຂຶ້ນໄປ. ຂໍໂທດເນາະ ກີ້ນີ້ເປັບຊີສາດຍາວຂຶ້ນໄປ. ມັງກອນໄດ້ວັນບໍ່? ໂອ້ ມັງກອນໄດ້ວັນແລ້ວ ມັງກອນສາດໄປ ມັງກອນຍິງຢ່າງນີ້ ໂອ້ ເສຍໄດ້ ຊ້ຳຂອງວິກ ລຽບຮ້ອຍ ເປັນປະຕູຂຶ້ນໄປອີກແລ້ວ. ສວຍງາມຫຼາຍຕອນນີ້ເນາະ WUSG ນາຄາເຂົານຳຂຶ້ນໄປແລ້ວ 5 ປະຕູຕໍ່ 0. ແຕ່ວ່າເຄຍຂອງຄູ່ຕໍ່ສູ້ລົງໄປທີ່ແດນດັງ ປານເຄຍໄວ້ ກຳມະການຍັງໃຫ້ສຽງຫົກກີເທື່ອ. ກຳມະການໃຫ້ສຽງຄືກັນແລ້ວ ເຄຍລົງໄປຫຼັງ ມັງກອນໄລ່ບໍ່? ມັງກອນເຂົ້າໄປ ລັກກີ້ເຂົ້າໄປແລ້ວ ຈະໄລ່ດ້ວຍ ໂອ້ ບິດຂຶ້ນມາ ຢູ່ທີ່ແບງ ແບງຈະເອົາໄດ້ບໍ່? ຍາດຂຶ້ນມາໄດ້ຂອງນາຍ ສົ່ງໃຫ້ມັງກອນ ມັງກອນໄດ້ບໍ່? ມັງກອນຕັດເຂົ້າໃນ ມັງກອນຍິງ ໂອ້ ຖືກສະກັດ ເປັນບານຕັ້ງເຕະມຸມ ບານເຕະແຈຂອງ WUSG ນາຄາຂອງເຮົາ ເປັນລັກກີ້ ເປັນຜູ້ຕັ້ງເຕະຂຶ້ນມາ ລັກກີ້ເປັນຜູ້ຕັ້ງເຕະແຈ ລັກກີ້ສາດຍາວຂຶ້ນມາ ຕັດໜ້ານີ້ ໂອ້ຍ ເກືອບເປັນປະຕູ. ເປັນບານຕັ້ງເຕະຈາກໜ້າປະຕູຂອງຄູ່ຕໍ່ສູ້ຂຶ້ນມາ. ແມ່ນແລ້ວ ກັບຕັນທີມຕອນນີ້ແມ່ນຢູ່ນຳລັກກີ້ ຟຣີໄດ້ ພິກຍິງລູກນີ້ ໂອ້ ໂກ ໂກ ສວຍງາມ ເຂົ້າໄປແລ້ວ ເປັນທີ່ 6 ປະຕູຕໍ່ 0 ຕອນນີ້ ເຂົານຳຂຶ້ນໄປແລ້ວ ຈາກລູກຍິງຂອງພິກ. ຂອບໃຈ 300 ຄົນ ຕອນນີ້ເຂົ້າມາຕິດຕາມນ້ອງໆ WUSG ນາຄາເຮົາ ລຸ້ນບໍ່ເກີນ 10 ປີເຈົ້າ. ຕອນນີ້ເຮົານຳຂຶ້ນໄປແລ້ວ 6 ປະຕູຕໍ່ 0 ເຈົ້າ. ຢູ່ທີ່ພິກອີກຄັ້ງໜຶ່ງ ພິກຍ້ອນຫຼັງຂຶ້ນມາໃຫ້ທີ່ນາຍ ນາຍ ຕອນນີ້ນາຍສົ່ງຂຶ້ນມາໃຫ້ກ້ອຍ ກ້ອຍໃຫ້ທີ່ແບງ ຖືກສະກັດໄປ. ບານຢູ່ທີ່ທັນວາ ທັນວາເສຍບານ ຕອນນີ້ອອກໄປທີ່ດ້ານຊ້າຍ ອອກໄປທີ່ທາງໜ້າ ກ້ອຍສະກັດບານ ຕອນນີ້ຢູ່ທີ່ທັນວາ ທັນວາທີ່ນາຍ ນາຍໃຫ້ທັນວາ ທັນວາໃຫ້ລັກກີ້ ບານລ້ຳໜ້າອີກແລ້ວ ລັກກີ້ລ້ຳໜ້າໄປແລ້ວອີກສາມຄັ້ງເນາະ. ຕອນນີ້ເຊັກບານລ້ຳໜ້າບໍ່ຂາດ ຍັງບໍ່ຊົວປານໃດ ລັກກີ້ ເປັນບານປ່ຽນອອກໄປ. ທີ່ພິກ ພິກມາທີ່ແບງ ແບງສົ່ງໃຫ້ພິກ ພິກໄດ້ບານ ບານຟາວ ເປັນບານຟຣີຄິກຂອງ WUSG ນາຄາຂອງເຮົາ. ຜູ້ຈະທຳການປັ່ນຟຣີຄິກແມ່ນຜູ້ໃດ? ບໍ່ວິດມືຂອງລັກກີ້ຢູ່ແລ້ວ. ຂໍສຸດທ້າຍເປັນພິກຈະປັ່ນເອງເນາະ. ປະຕູທີເຈັດຂອງ WUSG ນາຄາ ລຸ້ນອາຍຸບໍ່ເກີນ 10 ປີຈະໄດ້ມາບໍ່? ຕອນນີ້ພິກເປັນຜູ້ທີ່ຈະສັງຫານຟຣີຄິກ. ພິກຢືນຢູ່ທີ່ບານແລ້ວ ກຳມະການຈະໃຫ້ສຽງນົກຫວີດຕອນໃດເນາະ? ລຸ້ນດູປະຕູທີເຈັດເຮົາຈະຂຶ້ນມາບໍ່? ພິກມາແລ້ວ ກຳມະການເປົ່າສຽງນີ້ ພິກປັ່ນໄວ້ ກຳມະການ ໂອ້ຍ ຂໍໂທດເນາະ ນະຄັບ ປັດອອກມາ ລູກເຄຍເປັນລູກໂຍນຂອງ WUSG ນາຄາຂອງເຮົາ. FC ໂຍນມາທີ່ແວັງ ມາ ຄູ່ຕໍ່ສູ້ຈັບບານໄດ້ ຕອນນີ້ແທງມາທີ່ກ້ອຍ ສະກັດບານໄດ້ຢູ່ ເປີດບານຍັງບໍ່ອອກເທື່ອ ຢູ່ທັນວ່າ ເປີດບານອອກແລ້ວ ເປັນທຸ່ມຂອງຄູ່ຕໍ່ສູ້. ຄູ່ຕໍ່ສູ້ ຢ່າລືມກົດໄລກົດແຊອີກຄັ້ງໜຶ່ງໃຫ້ກັບນ້ອງໆ WSG ນາຄາຂອງເຮົາເດີເຈົ້າ. ຈະໄດ້ດູວ່າບານຢູ່ທີ່ຄູ່ຕໍ່ສູ້ຖົງດຽວ ແຕ່ວ່າກ້ອຍສະກັດບານໄດ້ ຢູ່ທີ່ນາຍ ໄປຢູ່ທັນວາ ທັນວາຈ່າຍໃຫ້ລັກກີ້ ລັກກີ້ລ້ຳໜ້າໄປອີກແລ້ວ. ຕອນນີ້ລັກກີ້ລ້ຳໜ້າໄປແລ້ວສີ່ຄັ້ງ. ແຕ່ວ່ານັກເຕະຟາວ ຈະສາດຍາວຫຼືຫຼິ້ນສັ້ນເນາະ. ເປັນວ່າຫຼິ້ນສັ້ນຂອງຖົງດຽວ ຖົງດຽວເຄາະກັນຢູ່ທີ່ເບື້ອງຂວາ ຢູ່ທີ່ພິກ ພິກໄດ້ ພິກ ຢູ່ທີ່ພິກ ພິກໄປດຽວ ຈະຍິງໄດ້ບໍ່? ພິກຍິງນີ້ ໂກ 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 ໄດ້ປະຕູທີເຈັດຂຶ້ນໄປອີກແລ້ວຈາກພິກ. ຕອນນີ້ WSG ນາຄາຂອງເຮົານຳໄປແລ້ວ 7 ປະຕູຕໍ່ 0 ເຈົ້າ ຈາກປະຕູທີເຈັດຂອງພິກ. ເຄຍຄືນຫຼັງໄປ ມັງກອນເຂົ້າບານ ມັງກອນຍາດບານໄດ້ ມັງກອນໄປເອງບໍ່? ມັງກອນໄປເອງບໍ່? ມັງກອນໄປເອງຕອນນີ້ ມັງກອນຍິງໄດ້ບໍ່? ເອີ ໄປຍິງນີ້ ຕິດເຊບ ໂອ້ໂຫ ບານເຄຍມາ ບານເຄຍຍາວຂຶ້ນມາ ແບັງ ວິດແບັງ ໂອ້ ຕອນນີ້ຄູ່ຕໍ່ສູ້ກັບສີ່ອັນ ອາດຈະຟາວບໍ່ ຢູ່ທີ່ແບັງ ຢູ່ທີ່ມັງກອນ ໂກ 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 ເຂົ້າໄປອີກແລ້ວ ປະຕູທີແປດ ພິກຍິງໄປອີກແລ້ວ ພິກນີ້ແຮັດທຣິກນະເນາະ. ດຽວບັງແມ່ ເບິ່ງ ເບິ່ງດອກບອນ ເບິ່ງ ແມ່ຂ້ອຍກໍເບິ່ງຂ້ອຍຢູ່ນະ. ໂອ້ ແມ່ຂ້ອຍບໍ່ເບິ່ງຂ້ອຍຊັກ ຕາຍຫ່າເລີຍ ບໍ່ເບິ່ງຂ້ອຍນະ. ເອົາ ຢາກອອກ ແມ່ນແລ້ວ ຄາຄູ່ກັນມັງກອນເນາະ. ໄປທີ່ແບັງ ເອົາທີ່ມັງກອນ ມັງກອນກະຊາກ ໂອ້ຍ ມັງກອນຍັງບໍ່ວິດເທື່ອ. ເອກ ໄດ້ຢູ່ ຕອນນີ້ທຸກຄົນຈະປັ່ນລັກກີ້ເນາະ ແຕ່ວ່າລັກກີ້ລ້ຳໜ້າຕະຫຼອດ. ລັກກີ້ບີບບານນີ້ ລັກກີ້ເຂົ້າໄປ ລັກກີ້ ໂອ້ຍ ບໍ່ໄດ້ບໍ່. ເປັນຟາວຂອງພິກ ເຮັດຟາວ ຄູ່ຕໍ່ສູ້ໄດ້ຟາວ. ແຕ່ວ່າເຕະຍາວບໍ່ ຫຼືຫຼິ້ນສັ້ນ? ເອັຟຊີ ກຽມອ່ານເດີ. ແບງ ແບງ ວ່າຈະສາດຍາວສົງໄສ. ເອັຟຊີ ຍິນຊື່ຫຼາຍ ກຽມແດ່. ບານສາດຍາວຂຶ້ນມາ ບໍ່ ວິດ ພິກ ຢູ່ທີ່ທັນວາ. ມັງກອນໄດ້ບານ ມັງກອນກະຊາກໄປ ດິດ ວິດບໍ່? ຕອນນີ້ມັງກອນວີບໄປແລ້ວ ມັງກອນໄດ້ແລ້ວ. ໄປທີ່ມັງກອນ ຫຼືວ່າຕັ້ງເຕະຂອງຜູ້ຮັກສາປະຕູຂຶ້ນມາ. ຕອນນີ້ເປັນການຕັ້ງເຕະຈາກປະຕູຄູ່ຕໍ່ສູ້ ຄູ່ຕໍ່ສູ້ເຕະຍາວຂຶ້ນມາ ຢູ່ທີ່ຟິກ ຟິກເຮັດປານເສຍ ຂຶ້ນມາຢູ່ທີ່ກ້ວຍ. ເອົ້າ ບານອອກ ບານນຳໜ້າ ເປັນບານນຳໜ້າ. ບັກພິກຂີ້ໜູເຈົ້າ ກອງໜ້າເຮົາ ແຕ່ວ່າທີມເຮົາບໍ່ເຮັດໃຫ້ຜິດຫວັງເຈົ້າ. ນັດນີ້ເຮົານຳໄປແລ້ວ 8 ປະຕູຕໍ່ 0. ເພື່ອໃຫ້ສັນຍາເປັນບານເປົ່າເບິດເວລາ. ຕອນນີ້ WG ນາຄາເຮົາລຸ້ນ 10 ປີ ເອົາຊະນະທີມຖົງດຽວເນາະ 8 ປະຕູຕໍ່ 0. ຮະ ຖົງດຽວ. ໂອ້ ເປັນກິນນ້ຳເປັນພຣີເຊັນເຕີເນາະ 8-0. ຕອນນີ້ເຮົາຊະນະ ແຕ່ວ່າກະເປັນມິດຕະພາບຄືເກົ່າເນາະ ເພິ່ນຈະມາຂໍຖ່າຍຮູບຮ່ວມກັບທີມນ້ອງໆ WG ນາຄາຂອງເຮົາ. ຕອນນີ້ທາງຖົງດຽວຂໍຖ່າຍຮູບຮ່ວມກັບນ້ອງໆ WG ນາຄາຂອງເຮົາ ເຊິ່ງເປັນມິດຕະພາບທີ່ດີເນາະ. ເຖິງເຮົາຕອນແຂ່ງເປັນຄູ່ຕໍ່ສູ້ ແຕ່ເມື່ອໝົດເວລາແລ້ວ ເຮົາກໍເປັນມິດຕະພາບກັນຄືເກົ່າເຈົ້າ. ນີ້ແຫຼະຄືການກິລາສອນໃຫ້ເຮົາເປັນມິດຕະພາບກັນເຈົ້າ. ເປັນພາບທີ່ສວຍງາມເນາະ ຕອນນີ້ຄືທີມຖົງດຽວຖ່າຍຮູບກັບ WG ນາຄາຂອງເຮົາ. ຕອນນີ້ຈັບມືກັນເພື່ອຄວາມຜູກແໜ້ນ ຄວາມຮັກແພງກັນເນາະ. ຕອນນີ້ເຮົາຊະນະໄປແລ້ວ 8 ປະຕູຕໍ່ 0 ເຈົ້າ. ນັດແລກມັນ 6 ປະຕູຕໍ່ 0 ເດີ. ອີກນັດຕໍ່ໄປເຮົາຈະມາໄລຟ໌ສົດອີກຄັ້ງໜຶ່ງ. ສຳພາດນ້ອງໆ ແມ່ນໃຫ້ເຮົາໄລຟ໌ສົດແຂ່ງແລ້ວກ່ອນເດີ ເຮົາຈັ່ງຈະມາໄລຟ໌ສົດໃຫ້. ເຮົາໄດ້ຢູ່ 8 ປະຕູເນາະ ນັດນີ້ເຈົ້າ. ເຮົາຊະນະໄປແລ້ວ 8 ປະຕູເຈົ້າ. ຂອບໃຈຍັງແຟນບານທຸກໆທ່ານທີ່ເຂົ້າໄປເຊຍຊົມນັກກິລາຂອງພວກເຮົາເນາະ. ໂດຍ ແຕ່ວ່າເຮົາເຕະແລ້ວແມ່ນເຮົາຈະສຳພາດນັກກິລາເນາະ ແຕ່ວ່າຕອນນີ້ເຮົາຍັງຕ້ອງໄດ້ແຂ່ງຂັນໄປກ່ອນເຈົ້າ. ຕອນນີ້ຂໍຂອບໃຈທຸກໆທ່ານທີ່ເຂົ້າມາເຊຍຊົມ ແລະ ນັດຕໍ່ໄປເຮົາຈະມາຖ່າຍທອດສົດໃຫ້ທຸກຄົນ ໄດ້ຮັບຊົມອີກຄັ້ງໜຶ່ງ. ຕອນນີ້ນ້ອງໆໄດ້ມາຂອບໃຈສຳລັບກອງເຊຍເນາະ. ເອເປ ມາຂອບໃຈກອງເຊຍກ່ອນ ວັນໜຶ່ງ ລັກກີ້ ຂ້າມ ໄປ ຖອຍອອກໄປໜຶ່ງ ຖອຍອອກໄປອີກ ຖອຍອອກໄປອີກ. ຂໍຂອບໃຈເຂົາໜຶ່ງ ຖອຍອອກໄປ ຖອຍອອກໄປ. ຕອນນີ້ນ້ອງໆຂອບໃຈກອງເຊຍແລ້ວ. ນັດຕໍ່ໄປເຮົາມາພົບກັນອີກຄັ້ງໜຶ່ງ ດຽວເຮົາຈະມາໄລຟ໌ສົດອີກພາຍໃນ 10 ນາທີເນາະ. ຕອນນີ້ຂໍຂອບໃຈທຸກໆທ່ານທີ່ໃຫ້ການຕິດຕາມຊົມຂອງເຮົາ. 10 ໂມງ 45 ນາທີ ດຽວມາພົບກັນອີກເທື່ອໜຶ່ງ 25 ນາທີ ມາພົບກັນອີກເທື່ອໜຶ່ງເນາະ. ຂໍຂອບໃຈທຸກໆທ່ານທີ່ເຂົ້າມາຕິດຕາມຊົມ ໃຫ້ກຳລັງໃຈນ້ອງໆຂອງເຮົາ. ຂໍຂອບໃຈ.